ນີ້ຄືແມ່ໃຫຍ່ບູນ ບ້ານດອນເປື່ອຍ. ອາຍຸຈັກປີໄດ໋ແມ່? 70 ເນາະ. ທີ່ວ່າເພິ່ນເປັນຜູ້ນຳພາລູກຫຼານສານກະຕິບເຂົ້າເນາະ ສືບຕໍ່ກັນມາແຕ່ຕະປູຕະປຸຍເນາະ ເນາະແມ່ໃຫຍ່ເນາະ ແຕ່ສັງປູສັງກະສາ ຍ່າສັງກະສີພຸ້ນ ເພິ່ນເປັນຜູ້ນຳພາ ເພິ່ນໄດ້ໂຊສີໄມ້ລາຍມືຂອງຄົນລາວເຮົາໃນຍຸກກ່ອນໆເນາະ ໃຫ້ກັບນັກທ່ອງທ່ຽວທີ່ມາຈາກຫຼາຍປະເທດໃນຢູໂຣບເນາະ ເພິ່ນມາເບິ່ງສົນໃຈວິຖີຊີວິດແບບລາວໆບ້ານເຮົາ. ຕອນນີ້ແມ່ໃຫຍ່ບູນເພິ່ນກຳລັງສານກະຕິບເຂົ້າ. ໂອ້ ນີ້ຖືວ່າເພິ່ນ ໂອ້ ຄົນຫຼັງອີກຜູ້ໜຶ່ງໄດ໋ ແມ່ໃຫຍ່ບູນນີ້ເນາະ. ອັນຄືຢາກິນເລີ ຢາເລີຢູ່ເນາະ ພາໄປບໍ່ໄດ້. ຝຣັ່ງເພິ່ນສົນໃຈພີ່ນ້ອງ. ໜ່ວຍໃຫຍ່ສ່ຳນີ້ຫັ້ນ ມື້ໜຶ່ງຈັກໜ່ວຍແມ່ໃຫຍ່? ໂອ້ຍ ດຽວນີ້ມັນບໍ່ໄດ້ອີກດອກ ເລີຍແຕ່ມື້ລະໜ່ວຍ. ບໍ່ ຄັນແຂງແຮງຄືແຕ່ກີ້ຫັ້ນ ໄດ້ມື້ໜຶ່ງຈັກໜ່ວຍ? ເມື່ອຍເຂົາກໍເຊົາໄປ. ຄືແຕ່ກີ້ຫັ້ນ ໄດ້ມື້ໜຶ່ງຈັກໜ່ວຍ? ສອງໜ່ວຍ ສາມໜ່ວຍແຫຼະ. ໄດ້ມື້ໜຶ່ງສອງສາມໜ່ວຍເນາະ. ເຈົ້າເປັນ ດຽວນີ້ເປັນຈັ່ງໃດ ຄືຈະວ່າບໍ່ໄດ້ຄືແຕ່ເກົ່າ ເຈັບແອວບໍ່? ເປັນວິນເປັນເມົາ? ເຈັບແອວເປັນວິນ. ໂອ້ຍ ວັນໜ້າຂ້ອຍຊິເອົາຊາມາໃຫ້ເດີແມ່ໃຫຍ່ເດີ. ເອົາຊາ ຊາດີ ຊາບັກຂາມປ້ອມຂອງຈານເປົາ ດີວິນດີເມົາດີຕັ້ງຊົງ. ຊິເອົາມາໃຫ້ ດີວິນດີເມົາດີຕັ້ງຊົງ. ດີເຈັບຂາບໍ່ມີ ສະໝໍຂາໄຂ ມີຄືກັນ. ລົດໄຂມັນໜ້າທ້ອງ ຂັບຖ່າຍສະດວກ. ເບີປີບັດມາວັນໜ້າຊິເອົາມາໃຫ້. ດຽວກູມັນຖ່າຍຍາກ ມາໃຫ້ກູກິນແດ່. ໂອ້ ຖືວ່າເພິ່ນເປັນແບບເປັນຢ່າງເນາະ ໃນບ້ານດອນເປື່ອຍ ພາລູກພາຫຼານເຮັດສືບຕໍ່. ຊິແລ້ວ ໄປເກັບກາເຟມັນກໍບໍ່ຮອດເຈັບ. ໜ່ວຍໜຶ່ງເທົ່າໃດແມ່ໃຫຍ່ ຄັນຂາຍນີ້? ໜ່ວຍໜຶ່ງເທົ່າໃດ? ໜ່ວຍໜຶ່ງ 40. 40 ພັນກີບ. ອໍ ແລ້ວສ້າງໄດ້ ໜ່ວຍໜຶ່ງຈັກຕີນຈັກສູງຈັກແມ່ນສັງ. ນີ້ກໍຄືນັກທ່ອງທ່ຽວເພິ່ນມາເບິ່ງມາຊົມເນາະ ວິຖີຊີວິດແບບບ້ານໆ ທີ່ບ້ານດອນເປື່ອຍ. Anyone want to try? ເຮັດເປັນບໍ່ນີ້? Yeah, you can try. ເພິ່ນຊິລອງພີ່ນ້ອງ. ສານເປັນບໍ່ເນາະ? ຄັນສານບໍ່ເປັນບໍ່ໃຫ້ເມືອນຳເນາະ. ຊິເອົາຄືເອົາເມືອກ່ອນ ປະເພິ່ນໄວ້ນີ້ເນາະ. ແອບເພິ່ນແດ່ ແມ່ໃຫຍ່ບູນ ແອບເພິ່ນແດ່. ເອົາ ມາຖືກ ແອບ. Yeah, you can do. You ເຮັດຊ້າໆເດີແມ່ໃຫຍ່ເດີ.